ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງລາວເກີວອອບຟິຊຽວເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ກາບທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ສຳລັບໃນຄລິບນີ້ ພັດກໍມີຂ່າວຄາວກ່ຽວກັບກໍລະນີຂອງບັນຫາຄວາມບໍ່ສະຫງົບທີ່ເກີດຂຶ້ນຕາມແນວຊາຍແດນ ນະບໍລິເວນພູຜາໝຸ່ນ ແຂວງບໍ່ແກ້ວ ທາງພາກເໜືອຂອງທາງປະເທດລາວ, ເຊິ່ງຕັ້ງຢູ່ຝັ່ງກົງກັນຂ້າມກັບຈັງຫວັດຊຽງລາຍ ປະເທດໄທນັ້ນເອງ. ນັ້ນກໍສືບເນື່ອງມາຈາກວ່າໃນຊ່ວງວັນທີ 4 ພຶດສະພາຄົມ 2568 ທີ່ຜ່ານມານີ້, ແຫຼ່ງຂ່າວດ້ານຄວາມໝັ້ນຄົງຊາຍແດນປະເທດໄທ ເພິ່ນໄດ້ທຳການເປີດເຜີຍວ່າ ໄດ້ເກີດການປະທະກັນໃນຝັ່ງ ສປປ ລາວ ນະບໍລິເວນຕົງຂ້າມອຳເພີວຽງແກ່ນ ຈັງຫວັດຊຽງລາຍ ຕະຫຼອດທັງຄືນທີ່ຜ່ານມາເລີຍກໍວ່າໄດ້ທ່ານຜູ້ຊົມ. ແລະ ໃນວັນນີ້ເນາະ ວັນທີ 5 ພຶດສະພາຄົມ ສຽງປືນກໍຍັງດັງເປັນໄລຍະໆຢູ່. ເຊິ່ງແຫຼ່ງຂ່າວໄດ້ກ່າວວ່າ ການປະທະກັນໄດ້ເລີ່ມຕົ້ນຂຶ້ນໃນຊ່ວງແລງຂອງວັນທີ 3 ພຶດສະພາຄົມ ໂດຍກອງກຳລັງຕິດອາວຸດບໍ່ຮູ້ວ່າຝ່າຍໃດ ເປັນຈຳນວນໜຶ່ງເນາະ ທີ່ເຂົ້າມາໂຈມຕີຖານທະຫານຂອງທາງປະເທດລາວ ນະບໍລິເວນພູຜາໝຸ່ນ ເມືອງປາກທາ ແຂວງບໍ່ແກ້ວ ໂດຍໄດ້ຍຶດຖານທະຫານລາວໄວ້ໄດ້ສາມແຫ່ງຈາກສີ່ແຫ່ງເນາະທ່ານຜູ້ຊົມ ແລະ ມີການປະທະກັນທີ່ນະບໍລິເວນບ້ານຊຽງຕອງ ເມືອງປາກທາ ເຊິ່ງຕັ້ງຢູ່ຝັ່ງກົງກັນຂ້າມກັບຜາບ້ອງ ແລະ ກົງກັນຂ້າມກັບພູຊີ້ດາວ ອຳເພີວຽງແກ່ນ, ເຊິ່ງໃນເບື້ອງຕົ້ນມີລາຍງານວ່າມີນາຍທະຫານລາວນັ້ນເສຍຊີວິດຢ່າງໜ້ອຍສອງນາຍ, ເຊິ່ງເປັນລະດັບຫົວໜ້າໜຶ່ງນາຍ, ໂດຍໄດ້ຖືກໂຈມຕີຂະນະທີ່ນຳລົດເຂົ້າໄປຍັງທີ່ເກີດເຫດ ແລະ ຍັງມີນາຍທະຫານຫຼາຍນາຍທີ່ຕິດຢູ່ໃນຖານ ທີ່ໄດ້ຮັບບາດເຈັບ ແລະ ເສຍຊີວິດ ທີ່ຍັງບໍ່ສາມາດລະບຸຈຳນວນໄດ້ ແລະ ການປະທະກໍຍັງປະທະກັນຕໍ່ເນື່ອງເນາະທ່ານຜູ້ຊົມ ຈົນເຖິງຕອນເຊົ້າວັນທີ 4 ພຶດສະພາຄົມທີ່ຜ່ານມາ. ເຊິ່ງການປະທະໃນຄັ້ງນີ້ນັ້ນຄ່ອນຂ້າງຮຸນແຮງຫຼາຍເນາະທ່ານຜູ້ຊົມ, ເພາະມີທັງອາວຸດໜັກ ແລະ ເບົາ, ໂດຍທາງດ້ານທະຫານລາວເພິ່ນກໍມີຄວາມພະຍາຍາມທີ່ຈະເປີດທາງ ເພື່ອນຳຜູ້ບາດເຈັບ ແລະ ຜູ້ເສຍຊີວິດອອກຈາກພື້ນທີ່ປະທະ ໂດຍໃຊ້ລົດຫຸ້ມເກາະ ແລະ ໃຊ້ເຮລິຄອບເຕີ ແລະ ມີການລາດຕະເວນຕຶງກຳລັງ ຕັ້ງແຕ່ບ້ານຫາດສະ, ບ້ານກ້ອນຕື່ນ ແລະ ບ້ານປາກຄອບ ຕະຫຼອດແນວແມ່ນ້ຳຂອງເລີຍກໍວ່າໄດ້. ໂດຍສະຖານະການໃນຕອນນີ້ຄ່ອນຂ້າງຕຶງຄຽດ, ທະຫານຜູ້ທີ່ເພິ່ນໄດ້ຮັບບາດເຈັບບາງສ່ວນແມ່ນສາມາດນຳມາຮັກສາໄດ້ແລ້ວ, ແຕ່ບາງສ່ວນແມ່ນຍັງຕິດຄ້າງຢູ່ໃນພື້ນທີ່. ເຊິ່ງໃນຂະນະດຽວກັນ ແຫຼ່ງຂ່າວຍັງໄດ້ກ່າວຕໍ່ອີກວ່າ ການຕໍ່ສູ້ໃນຄັ້ງນີ້ນັ້ນ ກອງກຳລັງມີອາວຸດບໍ່ຮູ້ຝ່າຍ ແມ່ນມີທັງປືນໃຫຍ່ ແລະ ອາວຸດໜັກ, ເຊິ່ງຄາດວ່າເປັນກອງກຳລັງແມວ ຫຼືວ່າລາວສູງເນາະທ່ານຜູ້ຊົມ ທີ່ຮ່ວມມືກັນກັບຄົນນອກປະເທດລາວ, ເຊິ່ງໜ້າຈະມີການຕຽມການກັນມາດົນນານແລ້ວ. ນັ້ນກໍສືບເນື່ອງມາຈາກວ່າໃນຊ່ວງກ່ອນໜ້ານີ້ ຕຳຫຼວດເມືອງຕົ້ນເຜິ້ງ ແຂວງບໍ່ແກ້ວ ສປປ ລາວ ໄດ້ທຳການຍຶດລົດບັນທຸກ 10 ລໍ້ໜຶ່ງຄັນ ແລະ ໄດ້ຍຶດຢາບ້າຈຳນວນ 20 ລ້ານ 2 ແສນເມັດ, ເຊິ່ງຖືວ່າເປັນການຈັບກຸມຢາເສບຕິດຄັ້ງໃຫຍ່. ດັ່ງນັ້ນ ຄົນລາວໃນພື້ນທີ່ຈຶ່ງເຊື່ອວ່າການປະທະໃນຄັ້ງນີ້ນັ້ນ ອາດຈະກ່ຽວໂຍງກັບຂະບວນການຄ້າຢາເສບຕິດ, ເຊິ່ງປະກອບໄປດ້ວຍກຳລັງຜະສົມຫຼາຍຝ່າຍຈາກສາມຫຼ່ຽມທອງຄຳ ແລະ ກຸ່ມຊາດພັນອີກກຸ່ມໜຶ່ງ. ເຊິ່ງທາງດ້ານຝັ່ງໄທນັ້ນໄດ້ມີການຕຽມຄວາມພ້ອມໂດຍຊຸດປະຕິບັດການ ທພ 3104 ໄດ້ຕຶງກຳລັງຊາຍແດນໄທລາວບໍລິເວນຜາບ້ອງ ແລະ ໄດ້ສຳຫຼວດບ້ານເຮືອນຊາວບ້ານທີ່ໄດ້ຮັບແຈ້ງວ່າມີລູກປືນ 7.62 ຕົກທະລຸຫຼັງຄາເຮືອນຂອງຊາວບ້ານ. ເຊິ່ງໃນຂະນະນີ້ທາງດ້ານນາຍອຳເພີວຽງແກ່ນ ເພິ່ນກໍໄດ້ສັ່ງໃຫ້ຊາວບ້ານຈັດຊຸດເວນຍາມເຝົ້າລະວັງ ແລະ ມີເຈົ້າໜ້າທີ່ຝ່າຍປົກຄອງອຳເພີວຽງແກ່ນ ແລະ ຝ່າຍຄວາມໝັ້ນຄົງ ທພ 3104 ເຝົ້າຕຶງກຳລັງ ນະບໍລິເວນຊາຍແດນ ຕັ້ງແຕ່ຜາຕັ້ງ, ພູຊີ້ດາວ, ພູຊີ້ເດືອນ ແລະ ພູຊີ້ຟ້າຢ່າງເຂັ້ມງວດ. ເຊິ່ງກໍລະນີລູກປືນທີ່ຕົກໃສ່ຫຼັງຄາເຮືອນຂອງທາງຝັ່ງໄທນັ້ນ, ທາງອຳເພີວຽງແກ່ນເພິ່ນໄດ້ທຳໜັງສືສອບຖາມໄປຍັງເມືອງປາກທາ. ເຂົາແຈ້ງວ່າໃນຂະນະນີ້ເປັນເຫດພາຍໃນປະເທດ, ເຊິ່ງຫາກສະຖານະການຂີ້ຄາຍແລ້ວ ຈະທຳການແຈ້ງມາຍັງຝັ່ງໄທອີກຄັ້ງໜຶ່ງ. ເຊິ່ງກໍລະນີທີ່ມີລູກປືນຕົກລົງມາໃສ່ຫຼັງຄາເຮືອນຂອງປະຊາຊົນໄທດັ່ງກ່າວນັ້ນ ໄດ້ສ້າງຄວາມວິຕົກກັງວົນແກ່ປະຊາຊົນ ແລະ ອາດຈະກະທົບຕໍ່ຄວາມສະຫງົບຮຽບຮ້ອຍໃນພື້ນທີ່ຊາຍແດນ. ດັ່ງນັ້ນ ເພິ່ນຈຶ່ງຂໍຄວາມຮ່ວມມືໄປຍັງຫົວໜ້າຊຸດປະສານງານປະຈຳພື້ນທີ່ຊາຍແດນລາວໄທ ແຂວງບໍ່ແກ້ວ ໃຫ້ຊ່ວຍກວດສອບເຫດການ ແລະ ຫາກມີເຫດການສຳຄັນ ຂໍໃຫ້ແຈ້ງທາງຝ່າຍໄທໄດ້ຮັບຊາບດ້ວຍ, ລວມທັງຂໍໃຫ້ລະມັດລະວັງບໍ່ໃຫ້ເກີດຄວາມເສຍຫາຍແກ່ປະຊາຊົນ. ທັງນີ້ ປະເທດໄທໃຫ້ຄວາມສຳຄັນຢ່າງຍິ່ງຕໍ່ການຮັກສາຄວາມສຳພັນອັນດີ ແລະ ຄວາມຮ່ວມມືອັນແໜ້ນແຟ້ນກັບ ສປປ ລາວ, ຕະຫຼອດຈົນການເຄົາລົບອະທິປະໄຕ ແລະ ບູລະນະພາບແຫ່ງດິນແດນຂອງທັງສອງປະເທດ ແລະ ຫວັງເປັນຢ່າງຍິ່ງວ່າ ຄວາມຮ່ວມມືອັນດີງາມ ແລະ ແໜ້ນແຟ້ນນີ້ຈະດີຍິ່ງຂຶ້ນໄປ. ແລະ ພາຍຫຼັງທີ່ເກີດເຫດດັ່ງກ່າວ, ທາງດ້ານເຈົ້າເມືອງຕ່າງໆໃນ ສປປ ລາວ ເພິ່ນກໍໄດ້ມີໜັງສືແຈ້ງໄປຍັງເຈົ້າໜ້າທີ່ລະດັບຫົວໜ້າຕຳຫຼວດ, ຜູ້ໃຫຍ່ບ້ານຕ່າງໆ ໃຫ້ເຝົ້າລະວັງກຸ່ມຄົນບໍ່ປະສົງດີ ແລະ ກອງກຳລັງຕິດອາວຸດທີ່ອາດຈະສ້າງຄວາມບໍ່ສະຫງົບເພີ່ມເຕີມ, ໂດຍສະເພາະຕາມຕະເຂັບແນວຊາຍແດນເນາະທ່ານຜູ້ຊົມ ທີ່ສ່ຽງຕໍ່ການຖືກໂຈມຕີປ້ອມ, ໂດຍໃຫ້ລະມັດລະວັງ ແລະ ຕຽມຄວາມພ້ອມກອງກຳລັງພົນ ພ້ອມດ້ວຍອາວຸດ ແລະ ສືບຫາຂ່າວຕະຫຼອດ 24 ຊົ່ວໂມງ. ເອົາເນາະພີ່ນ້ອງ, ຈັ່ງໃດເຮົາກໍມາຖ້າຕິດຕາມເບິ່ງສະຖານະການກັນຕໍ່ໄປ ວ່າການສູ້ຮົບໃນຄັ້ງນີ້ຊິຈົບລົງແບບໃດແດ່. ຈັ່ງໃດພັດເອງໃນຖານະທີ່ເປັນຄົນລາວຄົນໜຶ່ງ ກໍຕ້ອງຂໍສະແດງຄວາມເສຍໃຈກັບຍາດອ້າຍນ້ອງຂອງທະຫານຜູ້ທີ່ເພິ່ນເສຍຊີວິດເນາະ. ເຫດການນີ້ໃຜໆກໍບໍ່ໄດ້ຢາກໃຫ້ເກີດຂຶ້ນທ່ານຜູ້ຊົມ, ເພາະວ່າເກີດຂຶ້ນມາແລ້ວກໍມີແຕ່ຄວາມເສຍຫາຍ, ບາດເຈັບ ແລະ ລົ້ມຕາຍ. ແຕ່ໃນເມື່ອເຫດການນີ້ມັນໄດ້ເກີດຂຶ້ນມາແລ້ວ, ຈັ່ງໃດພັດກໍຕ້ອງຂໍໃຫ້ພໍ່ແມ່ພີ່ນ້ອງຜູ້ທີ່ຢູ່ໃກ້ບ່ອນທີ່ເພິ່ນສູ້ຮົບ ຈົ່ງມີສະຕິລະວັງຕົວຕະຫຼອດເວລາ ແລະ ຂໍເປັນກຳລັງໃຈໃຫ້ອ້າຍທະຫານທຸກນາຍ, ຂໍໃຫ້ປອດໄພດ້ວຍ.